ຮຽນທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ຂໍອະນຸຍາດແຈ້ງມາຍັງບັນດາທ່ານຊາບວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 5 ມິຖຸນາຂອງທຸກໆປີ ເປັນວັນສິ່ງແວດລ້ອມແຫ່ງຊາດ ເພື່ອສົ່ງເສີມປູກຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປວງຊົນ. ໃນທຸກໆປີຈະໄດ້ພ້ອມກັນສະເຫຼີມສະຫຼອງວັນສຳຄັນດັ່ງກ່າວຮ່ວມກັບປະຊາຄົມໂລກ, ຊຶ່ງໃນປີນີ້ວັນສິ່ງແວດລ້ອມໂລກແມ່ນຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດແມ່ນຄົບຮອບ 27 ປີ. ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ແມ່ນເພື່ອເປັນການສ້າງຈິດສຳນຶກໃຫ້ປະຊາຄົມໂລກ ກໍຄືປະຊາຊົນລາວບັນດາເຜົ່າ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມ ກໍຄືການປ່ຽນແປງຂອງສະພາບການປ່ຽນແປງດິນຟ້າອາກາດ ເພື່ອຮ່ວມກັນປ້ອງກັນ, ແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ອັນເນື່ອງມາຈາກການປ່ຽນແປງຂອງສະພາບດິນຟ້າອາກາດ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ສຳລັບປີນີ້, ອົງການສະຫະປະຊາຊາດເພື່ອສິ່ງແວດລ້ອມ ໄດ້ກຳນົດຫົວຂໍ້ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ໂດຍສຸມໃສ່ການຈັດຕັ້ງປະຕິບັດວຽກງານສະພາບພູມອາກາດ, ເຊິ່ງສາທາລະນະລັດອາແຊກບາຍຊານ ຈະໄດ້ເປັນເຈົ້າພາບຈັດງານສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຄຳຂວັນ Now for Climate. ສຳລັບ ສປປ ລາວ ກໍໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ເຖິງເວລາແລ້ວທີ່ພວກເຮົາຕ້ອງໃສ່ໃຈຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ຄຳຂວັນການສະເຫຼີມສະຫຼອງວັນສິ່ງແວດລ້ອມໂລກໃນປີນີ້ແມ່ນມີເປົ້າໝາຍເນັ້ນໜັກໃສ່ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ທີ່ເປັນບັນຫາທ້າທາຍ ແລະ ສົ່ງຜົນກະທົບອັນໜັກໜ່ວງຕໍ່ຫຼາຍປະເທດໃນໂລກ, ເຊິ່ງປັດຈຸບັນພວກເຮົາບໍ່ພຽງແຕ່ປະເຊີນກັບສະພາວະໂລກຮ້ອນທຳມະດາ, ແຕ່ກຳລັງກ້າວເຂົ້າສູ່ຍຸກສະພາວະໂລກຮ້ອນແບບຮຸນແຮງ ທີ່ສະທ້ອນໃຫ້ເຫັນເຖິງຄວາມອັນຕະລາຍຂອງວິກິດການດັ່ງກ່າວ ທີ່ພວກເຮົາຕ້ອງຮ່ວມມືກັນຮີບຮ້ອນແກ້ໄຂ. ບັນດາທ່ານທີ່ນັບຖື ແລະ ຮັກແພງ, ສຳລັບ ສປປ ລາວ ກໍປະເຊີນໜ້າກັບບັນຫາຜົນກະທົບຈາກການປ່ຽນແປງດິນຟ້າອາກາດ ແລະ ບັນຫາສິ່ງແວດລ້ອມເສື່ອມໂຊມ ເຊັ່ນ ສະພາບພູມອາກາດມີການປ່ຽນແປງ, ໂດຍສະເພາະໃນລະດູແລ້ງອາກາດຮ້ອນອົບເອົ້າ, ພູມອາກາດສູງຂຶ້ນ, ເກີດມີໄຟໄໝ້ລາມປ່າ, ບັນຫາໝອກຄວັນ ແລະ ຝຸ່ນ PM 2.5 ເກີນມາດຕະຖານໃນບາງເຂດ, ຝົນຕົກບໍ່ຖືກຕາມລະດູການ, ເກີດມີຝົນໝາກເຫັບ, ໄພນ້ຳຖ້ວມ, ໄພແຫ້ງແລ້ງ, ດິນເຊາະເຈື່ອນ, ຊຶ່ງໄດ້ສົ່ງຜົນກະທົບຕໍ່ໂຄງລ່າງພື້ນຖານ, ພື້ນທີ່ການທຳການຜະລິດ ແລະ ສົ່ງຜົນກະທົບຕໍ່ກັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ລວມທັງການພັດທະນາເສດຖະກິດສັງຄົມຂອງຊາດ. ຕໍ່ບັນຫາດັ່ງກ່າວ, ລັດຖະບານໄດ້ໃຫ້ຄວາມສຳຄັນຂອງການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ໂດຍການສ້າງນິຕິກຳ ແລະ ຍຸດທະສາດທີ່ສຳຄັນ ເຊັ່ນ ຍຸດທະສາດແຫ່ງຊາດການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍສິນເຊື່ອກາກບອນ ແລະ ໄດ້ເຊື່ອມສານເອົາວຽກງານດັ່ງກ່າວເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ, ປີ 2026 ຫາ 2030 ແລະ ໄດ້ກຳນົດຄາດໝາຍການຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60% ພາຍໃນປີ 2030 ແລະ ໃຫ້ເປັນສູນໃນປີ 2050 ໂດຍການຫັນໄປສູ່ການຜະລິດພະລັງງານສະອາດ, ການນຳໃຊ້ລົດໄຟຟ້າ, ການອະນຸລັກຊີວະນານາພັນ ແລະ ເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ໄດ້ 70% ໃນປີ 2035. ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ສິ່ງແວດລ້ອມແຫ່ງຊາດໃນປີ 2026 ນີ້ ໄດ້ຈັດຄຽງຄູ່ກັບການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ, ຊຶ່ງພາກລັດຖະບານ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບພາກເອກະຊົນ ແລະ ພາກສ່ວນຕ່າງໆ ຈັດກິດຈະກຳຢ່າງຍິ່ງໃຫຍ່ ແລະ ຫຼາກຫຼາຍ, ໂດຍມີຈຸດປະສົງເພື່ອປຸກລະດົມ ແລະ ຊຸກຍູ້ໃຫ້ທຸກພາກສ່ວນໃນສັງຄົມ ທັງພາຍໃນ ແລະ ຕ່າງປະເທດ ເຫັນໄດ້ຄວາມສຳຄັນຂອງການປົກປັກຮັກສາສິ່ງແວດລ້ອມ ແລະ ພ້ອມໃຈກັນເປັນເຈົ້າການໃນການປ້ອງກັນ, ຫຼຸດຜ່ອນ ແລະ ແກ້ໄຂບັນຫາສິ່ງແວດລ້ອມ ແລະ ການປ່ຽນແປງຂອງດິນຟ້າອາກາດ ດ້ວຍການລົງມືປະຕິບັດດ້ວຍຕົນເອງ, ໂດຍເລີ່ມຈາກການປູກ ແລະ ບົວລະບັດຕົ້ນໄມ້, ຫຼຸດຜ່ອນການນຳໃຊ້ປລາສຕິກ, ບໍ່ຖິ້ມ, ບໍ່ຈູດຂີ້ເຫຍື້ອຊະຊາຍ, ບໍ່ຈູດພື້ນທີ່ການຜະລິດກະສິກຳ ແລະ ບໍ່ທຳລາຍປ່າ. ສຳລັບການສະເຫຼີມສະຫຼອງໃນປີນີ້ ມີລາຍລະອຽດດັ່ງນີ້. ໜຶ່ງ, ພິທີເປີດສັບປະດາສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນປູກຕົ້ນໄມ້ແຫ່ງຊາດ ພາຍໃຕ້ຫົວຂໍ້ ຢຸດການຈູດປ່າ ແລະ ປູກຕົ້ນໄມ້ຫຼາຍລ້ານຕົ້ນ ເພື່ອອາກາດສົດໃສ ໃນວັນທີ 29 ພຶດສະພາ ປີ 2026. ທີ່ສວນນ້ຳພຸ, ເຊິ່ງໃນງານດັ່ງກ່າວນີ້ມີບູດວາງສະແດງກ່ຽວກັບພັນໄມ້ນານາຊະນິດ, ນະວັດຕະກຳກ່ຽວກັບການປົກປັກຮັກສາສິ່ງແວດລ້ອມ, ການສະແດງສິລະປະ ແລະ ອື່ນໆ. ສອງ, ການແລ່ນມາລາທອນພາຍໃຕ້ຫົວຂໍ້ ແລ່ນເພື່ອປ່າໄມ້ຂອງພວກເຮົາ ແລະ ອາກາດສົດໃສ ໃນວັນທີ 31 ພຶດສະພາ ປີ 2026 ທີ່ສວນນ້ຳພຸ. ສຳລັບຜູ້ລົງທະບຽນໃນການເຂົ້າແຂ່ງຂັນແລ່ນມາລາທອນ ແມ່ນຈະໄດ້ຮັບຕົ້ນໄມ້ຜູ້ລະໜຶ່ງຕົ້ນເພື່ອນຳໄປປູກ. ສາມ, ສຳມະນາວິທະຍາສາດໃນຫົວຂໍ້ຕ່າງໆ ທີ່ຕິດພັນກັບການປົກປັກຮັກສາສິ່ງແວດລ້ອມ ແລະ ການປ່ຽນແປງຂອງດິນຟ້າອາກາດ. ສີ່, ຈັດກິດຈະກຳແຂ່ງຂັນແຕ້ມຮູບ, ສ້າງຄລິບວິດີໂອຕອບຖາມກ່ຽວກັບສິ່ງແວດລ້ອມ ແລະ ການປ່ຽນແປງດິນຟ້າອາກາດ ແລະ ກິດຈະກຳອື່ນໆ. ດັ່ງນັ້ນ, ຂ້າພະເຈົ້າຈຶ່ງຂໍເຊີນຊວນມາຍັງບັນດາທ່ານອົງການຈັດຕັ້ງພາກລັດ, ອຳນາດການປົກຄອງທ້ອງຖິ່ນ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ, ຜູ້ພັດທະນາ ແລະ ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ, ໂດຍສະເພາະລູກຫຼານຊາວໜຸ່ມເຍົາວະຊົນທັງຫຼາຍ, ຈົ່ງໃຫ້ການຮ່ວມມື ແລະ ເປັນເຈົ້າການປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ ແລະ ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ພ້ອມທັງເຊີນຊວນເຂົ້າຮ່ວມສັບປະດາສະເຫຼີມສະຫຼອງວັນສິ່ງແວດລ້ອມໂລກ, ວັນສິ່ງແວດລ້ອມແຫ່ງຊາດ ແລະ ວັນປູກຕົ້ນໄມ້ແຫ່ງຊາດ ແລະ ເຂົ້າຮ່ວມແລ່ນມາລາທອນຢ່າງເປັນຂະບວນຟົດຟື້ນຕາມວັນເວລາດັ່ງກ່າວດ້ວຍ. ທ້າຍສຸດນີ້, ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ຂໍສະແດງຄວາມຂອບໃຈມາຍັງບັນດາທ່ານການນຳພັກ, ລັດຖະບານ, ພະນັກງານລັດຖະກອນ, ຜູ້ຊົງຄຸນວຸດທິ, ນັກທຸລະກິດ, ຜູ້ຮ່ວມພັດທະນາ, ຕະຫຼອດຮອດປະຊາຊົນບັນດາເຜົ່າໃນທົ່ວປະເທດ ທີ່ໄດ້ໃຫ້ການຮ່ວມມື ແລະ ສະໜັບສະໜູນວຽກງານຂົງເຂດກະສິກຳ ແລະ ສິ່ງແວດລ້ອມ ແລະ ຂໍຖືໂອກາດນີ້ອວຍພອນໄຊອັນປະເສີດມາຍັງບັນດາທ່ານ ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ, ສຳເລັດໃນທຸກໜ້າທີ່ວຽກງານ ແລະ ພ້ອມກັນປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງ ເພື່ອໂລກຂອງພວກເຮົາໃຫ້ມີອາກາດທີ່ສົດໃສ ແລະ ສົດຊື່ນ. ຂໍຂອບໃຈ.